ທຸກຄົນນີ້ເຮົາຊິມາຢ້ຽມຊົມສວນໝາກແຕງເນາະ. ເວລານີ້ເຮົາກໍປູກຫຼາຍໃນພາກການກະເສດນີ້. ໂອ້ ເບິ່ງ ຄັນຄາດກະວ່າຊິໄດ້ຈັກລ້ານເດ້ໂຕນີ້ເນາະ ທຸກຄົນເນາະ. ນີ້ ຫຼືວ່າບໍ່ໄດ້ຫົດເນາະ ເຮົາຕໍ່ສາຍນ້ຳມາເລີຍເນາະ ເພາະວ່າມີແຕ່ເປີດເປັນຈຸດເປັນຈຸດໄປເລີຍນີ້ເນາະ. ນີ້ ໂຕນີ້ເນາະ ໂອ້ ຍາວຢຽດເລີຍພຸ້ນ. ຊົມນຳກັນເລີຍທຸກຄົນເນາະ. ນີ້ ໝາກໝູນີ້ໃນມັນຫຼົ່ນບໍ່ເຮີ້ຍ? ໂອ້ ໃນມັນຫຼົ່ນລົງມາເນາະ ກະໄດ້ອີກແລ້ວນີ້ໝາກໝູນີ້. ໂອ້ ໝາກໝູກໍຂຶ້ນກຳລັງງາມເດ້ ໝາກແຕງນີ້. ປາໂທ້ ຖືວ່າເບ້ຍມັນຂຶ້ນນຳຫຼັງນີ້ ເອົາມາຢອດນຳຫຼັງບໍ່ນີ້? ແມ່ນ. ໃສ່ປຸຍແລ້ວຕິສ່ຽວ? ໃສ່ປຸຍ ຮອງພື້ນເລີຍ. ໂອ້ ໂຕ ງາມ ງາມ. ຄັນມັນຂຶ້ນຊ່ຳນີ້ແຫຼະ ຈັກໜ້ອຍອັນ ໃກ້ໆ ຮອດລະດູຝົນນີ້ ຊິລົງຫຍັງນີ້ ໄຮ່ນີ້? ເອົ້າ ຍາມແລ້ງຂຶ້ນພຸ້ນແລ້ວເນາະເຮີ້ຍເນາະ. ປູກມັນແລ້ວໂຕນະ. ທໍ່ນີ້ຊື້ເປັນກໍມາເລີຍບໍ່ເຮີ້ຍ? ກໍເທົ່າໃດທໍ່ນີ້ຫື? ໂອ້ ມັນຕຶງນີ້ມັນກໍລົງແລ້ວແຫຼະນີ້ເນາະ. ເຂົາເຈາະມ້ຽນໃຫ້ລະຕິ. ອັນນີ້ສວນທີສອງເນາະທຸກຄົນເນາະ. ໃບຂຽວງາມອີ່ຫຼີນີ້. ໂຕນີ້ ສວນນີ້ໄດ້ງາມກວ່າທາງເທິງອີກເນາະເວີຍ. ໂອ້ ຄົງຊ່ອງຫວ່າງ ເພິ່ນປູກໝາກແຕງ. ໂອ້ ເນາະ ປະມານນັ້ນ ເບິດເດືອນນີ້ເນາະ ເດືອນຊິມານີ້ໄດ້ຂາຍນີ້. ນີ້ ອີກປະມານ 1 ເດືອນນີ້ ຄືຊິໄດ້ຂາຍພີ່ນ້ອງເອີຍເນາະ. ໂອ້ ຄັກໆ ນີ້ເພິ່ນເດີນທໍ່ໄປເນາະ ເດີນທໍ່ໄປ ຖືວ່າຕິດຕັ້ງສາຍອັນນີ້ໄປເລີຍເນາະ. ໂອ້ ໂອ້ ໜຶ່ງ ສອງ ສາມ ສີ່ ຫົກ ແປດ 10 12 14 16 18 20 ເນາະ ຖືວ່າ 20 ປາຍນານເນາະ 20 ປາຍນານ 20 ຄູ່ນີ້ແຫຼະ. ນີ້ ມັນຍາວໄປແນວນີ້ເນາະທຸກຄົນເນາະ. ແຕ່ວ່າຖັງໂຕນີ້ແຕ່ກີ້ນີ້ເພິ່ນເອົາປູກຫົດໝາກໂມເນາະ ເພິ່ນລົງຊຸດໝາກໂມແລ້ວເພິ່ນຊິເຮັດຖັງນ້ຳມ້ຽນນີ້ເດ້ ມີນ້ຳຢູ່ນີ້ເນາະ. ໂອ້ ໂອ້ ຄັກໆໆໆໆ. ຄືເນາະ ຕອນນັ້ນເພິ່ນປູກໝາກໂມ ເພິ່ນໄດ້ທັງໝາກໂມໝາກແຕງນີ້ ໂອ້ ໄດ້ 60-70 ລ້ານພຸ້ນເດ້ພີ່ນ້ອງເອີຍເນາະ. ນີ້ ເພິ່ນກໍລົງໝາກແຕງອີກ ຮອບນີ້ເພິ່ນຄາດກະເອົາ ຊິເອົາປະມານ ຊິປະມານ 10 ປາຍລ້ານ ຕົວນີ້ເພິ່ນຊິເອົາອີກເນາະ 10 ປາຍລ້ານກີບເດ້ນີ້ທຸກຄົນເດ້ ນີ້. ໂອ້ຍ ງາມໆໄປເລີຍນີ້ທຸກຄົນນີ້ເນາະ ນີ້ ສວນໝາກແຕງ ສວນໝາກແຕງນີ້ ເນາະ. ໂອ້ ມີແຕ່ຍອດ ໝາກໝູ່ກໍມີອີກ ໝາກໝູ່ນີ້ສົງໄສເມັດເພິ່ນເຫ່ຍລົງເນາະທຸກຄົນເນາະ ນີ້ ນີ້ ໂອ້ໂທ້ ງາມ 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 ສວນໝາກແຕງເພິ່ນນີ້ງາມເດີ. ເອົາ ລໍລຸ້ນໄປນຳກັນເນາະທຸກຄົນເນາະ ວ່າເພິ່ນຊິໄດ້ຂາຍໄດ້ຈັກລ້ານນີ້ ແຕ່ວ່າການຄາດກະເພິ່ນມີແລ້ວເນາະ. ເອົາ ຝາກກົດໄລກົດແຊແດ່ເດີທຸກຄົນເດີເນາະ ນີ້ ຝາກກົດໄລກົດແຊ ຝາກກົດຕິດຕາມແດ່ເດີ. ເອົາ ຝາກຊົມຄລິບຕໍ່ໄປເນາະທຸກຄົນເນາະ ນີ້. ໂອ້ຍ ມືດຄຶ້ມ ເປັນຕາຝົນຊິຕົກອີກນີ້ ຕົກມານີ້ກໍໄດ້ເລື່ອງແລ້ວເດ້ນີ້ທຸກຄົນເດ້ເນາະ ໄປກ້ານອຶ່ງອີກນີ້ ຄັນຝົນຕົກມານີ້ ໂອ້. ເອົາ ຝາກຊົມຄລິບຕໍ່ໄປເນາະທຸກຄົນເນາະ ບາຍບາຍ ຂອບໃຈ.